ະໜາມບິນຊຽງຂວາງກຽມກັບມາເປີດໃຫ້ບໍລິການອີກຄັ້ງໃນເດືອນມິຖຸນານີ້ ຫຼັງປິດປັບປຸງເກືອບ 1 ປີ. ສະໜາມບິນຊຽງຂວາງທີ່ໄດ້ຢຸດໃຫ້ບໍລິການໄປຊົ່ວຄາວ ເພື່ອດຳເນີນການປັບປຸງຕາມແຜນທີ່ວາງໄວ້. ລ່າສຸດ, ກະຊວງປ້ອງກັນປະເທດຂອງ ສປປ ລາວ ເປີດເຜີຍວ່າ ສະໜາມບິນຊຽງຂວາງ ຫຼື ທີ່ຮູ້ຈັກໃນອີກຊື່ໜຶ່ງວ່າ ສະໜາມບິນທົ່ງໄຫຫີນ ກຽມກັບມາເປີດໃຫ້ບໍລິການອີກຄັ້ງໃນເດືອນມິຖຸນາປີ 2025 ນີ້ ຫຼັງຈາກປິດປັບປຸງມາເປັນໄລຍະເວລາລວມ 243 ມື້, ນັບຕັ້ງແຕ່ວັນທີ 1 ຕຸລາ 2024 ເຖິງວັນທີ 31 ພຶດສະພາ 2025. ເມື່ອວັນທີ 2 ມີນາທີ່ຜ່ານມານີ້, ທ່ານ ພົນໂທ ວົງຄຳ ພົມມະກອນ ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະເຈົ້າໜ້າທີ່ທະຫານລະດັບສູງ ໄດ້ລົງພື້ນທີ່ກວດກາຄວາມຄືບໜ້າຂອງໂຄງການກໍ່ສ້າງໄລຍະທີ 2 ເຊິ່ງເລີ່ມດຳເນີນການມາຕັ້ງແຕ່ເດືອນມີນາ 2024. ໃນໄລຍະປັບປຸງແມ່ນໄດ້ມີການຕໍ່ເຕີມຣັນເວພື້ນເດີມໃຫ້ຍາວຂຶ້ນ 550 ແມັດ ເພື່ອຮອງຮັບອາກາດສະຍານຂະໜາດໃຫຍ່, ພ້ອມກໍ່ສ້າງທາງຂັບເຄື່ອນເຮືອບິນໃໝ່ ແລະ ປັບປຸງອາຄານຜູ້ໂດຍສານ. ນອກຈາກນີ້ຍັງມີການຕິດຕັ້ງລະບົບສະແກນອີເລັກໂທຣນິກ, ແສງໄຟຣັນເວ, ລະບົບເຣດາ ແລະ ການປັບປຸງລະບົບຄວບຄຸມການບິນ ເພື່ອຍົກລະດັບມາດຕະຖານດ້ານຄວາມປອດໄພ ແລະ ປະສິດທິພາບການໃຫ້ບໍລິການ, ເຊິ່ງທັງໝົດນີ້ແມ່ນມີກຳນົດການສ້າງໃຫ້ສຳເລັດພາຍໃນທ້າຍປີ 2025 ໂດຍໂຄງການນີ້ໄດ້ຮັບການສະໜັບສະໜູນຈາກລັດຖະບານຣັດເຊຍ. ສຳລັບການບໍລິຫານຈັດການສະໜາມບິນຊຽງຂວາງ ຕັ້ງແຕ່ວັນທີ 12 ມິຖຸນາ 2020 ເປັນຕົ້ນມາ ແມ່ນຢູ່ພາຍໃຕ້ການດູແລຂອງກອງທັບອາກາດປະຊາຊົນລາວ, ເຊິ່ງແຕ່ກ່ອນນັ້ນເຄີຍເປັນຄວາມຮັບຜິດຊອບຂອງກົມການບິນພົນລະເຮືອນ ພາຍໃຕ້ກະຊວງໂຍທາທິການ ແລະ ຂົນສົ່ງ. ເຖິງແມ່ນວ່າສະໜາມບິນຈະມີບົດບາດຫຼັກເປັນຖານທັບອາກາດໃນປັດຈຸບັນ, ແຕ່ຍັງຄົງເປີດໃຫ້ບໍລິການສຳລັບຖ້ຽວບິນສາທາລະນະຄວບຄູ່ກັນໄປ, ໂດຍແຜນການປັບປຸງສະໜາມບິນຊຽງຂວາງນັ້ນ ເລີ່ມຕົ້ນມາຕັ້ງແຕ່ປີ 2019 ພາຍໃຕ້ຍຸດທະສາດຂອງລັດຖະບານ ທີ່ຕ້ອງການຍົກລະດັບສັກກະຍະພາບດ້ານຄົມມະນາຄົມຂົນສົ່ງ ແລະ ຄວາມໝັ້ນຄົງຂອງຊາດ. ທ້າຍນີ້ຫວັງວ່າໂຄງການນີ້ຈະຊ່ວຍເພີ່ມຂີດຄວາມສາມາດໃນການຮອງຮັບຜູ້ໂດຍສານ, ຕອບສະໜອງຕໍ່ຄວາມຕ້ອງການການເດີນທາງທີ່ເພີ່ມຂຶ້ນ ແລະ ຍັງເສີມສ້າງຄວາມພ້ອມທາງຍຸດທະສາດໃນລະດັບປະເທດໄດ້. ທຸກຄົນຄິດເຫັນແນວໃດກັບເລື່ອງນີ້? ສາມາດຄອມເມັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.